ໃນວັນທີ 1 ເມສາ 2026 ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການສະເໜີໂຄງການຂອງບັນດາກະຊວງ, ອົງການລັດທຽບເທົ່າກະຊວງ, ບັນດາແຂວງ ແລະ ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ອຸຕະແກ້ວ ແກ້ວດອງສິນ ຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ກະຊວງການເງິນ, ມີຜູ້ເຂົ້າຮ່ວມຈາກກົມຂົວທາງ, ກົມທາງນ້ຳ, ກົມເຄຫາ ແລະ ຜັງເມືອງ, ກະຊວງໂຍທາທິການ ແລະ ຂົນສົ່ງ, ກົມຊົນລະປະທານ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກົມການຄ້າພາຍໃນ, ກົມນະໂຍບາຍແຜນພັດທະນາ ແລະ ປະເມີນຜົນ, ກະຊວງອຸດສາຫະກຳ ແລະ ການຄ້າ ແລະ ມີພະນັກງານທີ່ກ່ຽວຂ້ອງພາຍໃນກົມປະເມີນຜົນເຂົ້າຮ່ວມ. ການຈັດກອງປະຊຸມຄັ້ງນີ້ເພື່ອໃຫ້ບັນດາຂະແໜງການກ່ຽວຂ້ອງມາປຶກສາຫາລືກ່ຽວກັບການກຳນົດລາຄາຫົວໜ່ວຍການກໍ່ສ້າງ ເພື່ອເປັນບ່ອນອີງໃຫ້ແກ່ວຽກງານປະເມີນຜົນໂຄງການລົງທຶນຂອງລັດ ໃນໄລຍະທີ່ສະພາບເສດຖະກິດມີການຜັນຜວນເໜັງຕີງສູງ, ໂດຍສະເພາະລາຄານ້ຳມັນ ແລະ ສິນຄ້າອື່ນມີການເພີ່ມຂຶ້ນສູງ ທີ່ກະທົບຕໍ່ການຂຶ້ນແຜນໂຄງການຂອງບັນດາຂະແໜງການ ແລະ ທ້ອງຖິ່ນ ເພື່ອສະເໜີປະເມີນກ່ອນສະເໜີເຂົ້າແຜນການລົງທຶນຂອງລັດ. ໂອກາດນີ້ ທ່ານ ອຸຕະແກ້ວ ແກ້ວດອງສິນ ຫົວໜ້າກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ມີຄຳເຫັນວ່າ, ອີງໃສ່ສະພາບເສດຖະກິດມີການຜັນຜວນ, ສະພາບອັດຕາເງິນເຟີ້ສູງຂຶ້ນ, ລາຄານ້ຳມັນມີການເໜັງຕີງເພີ່ມຂຶ້ນຢ່າງໄວວາ, ວັດສະດຸທີ່ຮັບໃຊ້ເຂົ້າໃນການກໍ່ສ້າງ ສ່ວນໃຫຍ່ແມ່ນນຳເຂົ້າ ແລະ ມີລາຄາເພີ່ມສູງຂຶ້ນ, ເຊິ່ງຕິດພັນກັບມູນຄ່າຂອງໂຄງການແຕ່ລະປະເພດ. ໃນນາມກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ກະຊວງການເງິນ ທີ່ມີບົດບາດເປັນເສນາທິການໃຫ້ລັດຖະບານ ໃນການຄົ້ນຄວ້າປະເມີນໂຄງການລົງທຶນຂອງລັດ ກ່ອນພິຈາລະນາບັນຈຸເຂົ້າແຜນ. ຈາກນັ້ນກໍສະເໜີໃຫ້ຕາງໜ້າຈາກຂະແໜງການເຕັກນິກທີ່ຮັບຜິດຊອບຢັ້ງຢືນກ່ຽວກັບລາຄາຫົວໜ່ວຍໂຄງການກໍ່ສ້າງ ເປັນຕົ້ນແມ່ນລາຄາຫົວໜ່ວຍກໍ່ສ້າງຂົວທາງ, ທາງນ້ຳ, ເຄຫາສະຖານ, ຊົນລະປະທານ, ໄຟຟ້າ, ນ້ຳປະປາ ແລະ ອື່ນໆ ທີ່ສະເໜີມາປະເມີນໃນປີ 2026 ນີ້ ໃຫ້ມີຄວາມເປັນເອກະພາບທາງດ້ານຄຸນນະພາບ ແລະ ລາຄາ.